ເວລານັ່ງນີ້ໃຫ້ລືມອະດີດນະ ທັງໝົດ. ເຮົາຊິເຄີຍຜິດພາດຫຍັງກໍໄດ້ ປານໃດກໍຕາມ ແລ້ວຜູ້ອື່ນເຮັດ ກະທຳ ເວົ້າບໍ່ດີໃສ່ເຮົາກໍຕາມນະ ເວລາເຮົານັ່ງເຮົາກໍເປັນເວລາທີ່ເຮົາປ່ອຍວາງນະ ໃນວັນໜຶ່ງຄືນໜຶ່ງນະ ເຫັນບໍ່? ມັນຕ້ອງມີເວລາປ່ອຍວາງເດ້ ຖ້າບໍ່ຊັ້ນມັນຊິສະສົມເດ້ ເຫັນບໍ່? ຖ້າເຮົາບໍ່ມານັ່ງມາຜ່ອນຄາຍຊິ ມັນຊິສະສົມ ຫຼາຍ ດົນໄປດົນໄປຫົວລ້ານບໍ່? ນີ້ຄືຄູບານີ້ຫົວລ້ານ ຄິດຫຼາຍເດ້ ສະສົມແມ່ນບໍ່? ມັນສະສົມເດ້ນີ້ ເຫັນບໍ່? ເບິ່ງໃຫ້ເປັນຕົວຢ່າງນີ້ ສະສົມນີ້ ຜູ້ນີ້ກໍຊິເປັນທ້າວແມັກແດ່ ດົນໄປ ໂອ້ ໃຫຍ່ຂຶ້ນ ໃຫຍ່ຂຶ້ນເດ້ນີ້ ສະສົມ ໃຫຍ່ຂຶ້ນ ໃຫຍ່ຂຶ້ນ ສະສົມເດ້ ສະສົມແຕ່ນ້ອຍເດ້ ເພາະວ່າເຮົາບໍ່ຮູ້ຈັກວິທີປ່ອຍວາງເດ້ ເຫັນບໍ່? ວິທີປ່ອຍວາງເຮົາ ການທີ່ເຮົາຮູ້ສຶກເປັນທຸກແລ້ວເຮົາໄປຫຼິ້ນເກມ ໄປເບິ່ງໜັງຈັ່ງຊີ້ ອັນນັ້ນມັນແຮ່ງເພີ່ມເດ້ ມັນເປັນການໜີບັນຫາ. ແຕ່ວ່າເຮົາຢູ່ກັບລົມຂອງເຮົາ ຢູ່ຄວາມສະຫງົບຊີ້ ມັນເປັນການຢູ່ ແລ້ວກະຊືມຫາສາເຫດຂອງມັນ ມັນບັ່ນທອນບັນຫາອອກ.